ຮາໂຫຼ ສະບາຍດີ. ອ້າວ ອັນນີ້ແມ່ນແອດມິນເຮົາຖາມມາເນາະ ວ່າລູກຄ້າຕ່າງແຂວງຫຼາຍໆທ່ານກະຢ້ານບໍ່ໄດ້ເຄື່ອງ, ແຕ່ວ່າຄລິບນີ້ພີ່ໆຈະບອກໃຫ້ສຳລັບລູກຄ້າຕ່າງແຂວງເນາະ. ເວລາລູກຄ້າສັ່ງເຄື່ອງ ລູກຄ້າສາມາດສັ່ງຜ່ານເພຈພີ່ໆແອບານ ຫຼື ເຄື່ອງໃຊ້ໄຟຟ້າ ຫຼືວ່າເບີ WhatsApp ແມ່ນມີໄດ້ສອງເບີເດີ 97812003 ກັບ 99310546. ເວລາລູກຄ້າສັ່ງເຄື່ອງ ຖ້າຝາກອະນຸສິດ ຫຼືວ່າຝາກບໍລິສັດຢູນີເທວ ລໍຖ້າຮັບບິນພາຍໃນ 5 ນາທີຫາ 10 ນາທີເລີຍເນາະ, ເພາະວ່າຮ້ານພວກເຮົາແມ່ນຢູ່ຕິດກັນເລີຍກັບອະນຸສິດຂົນສົ່ງ. ສຳລັບຮ້ານເຮົາແມ່ນຕັ້ງຢູ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີນີ້. ອັນນີ້ກໍເຄື່ອງທີ່ພີ່ໆຣີວິວໄປກ່ອນໜ້າເນາະ, ແລ້ວກໍແຈ້ງລາຄາໃຫ້ພ້ອມເລີຍແຫຼະເນາະ. ລູກຄ້າຕ່າງແຂວງກໍໄດ້ລາຄາດຽວກັນ ແຕ່ວ່າຄ່າຂົນສົ່ງລູກຄ້າຈ່າຍເອງເດີ. ສຳລັບການຊຳລະແມ່ນລູກຄ້າຕ້ອງໂອນຊຳລະກ່ອນເນາະ. ມາເບິ່ງນຳກັນເລີຍ, ຮ້ານເຮົາແມ່ນຕິດກັນກັບອະນຸສິດຂົນສົ່ງ. ສະບາຍດີອ້າຍ, ອັນນີ້ກໍເປັນລູກຄ້າໜ້າຮ້ານເນາະ. ຂໍສຳພາດອ້າຍເລີຍນີ້, ເອົາແບບລຽວໆເລີຍ. ມື້ນີ້ອ້າຍມາຊື້ຫຍັງອັນນີ້? ມາຊື້ປ້ຳນ້ຳ. ປ້ຳນ້ຳຮິຕາຊິນະ. ແມ່ນ. ຂະໜາດ 200 ວັດ. ອ້າຍເຄີຍຊື້ເຄື່ອງຮ້ານເຮົາແລ້ວບໍ່? ແມ່ນ, ຊື້ຕູ້ເຢັນ. ຮູ້ຈັກຮ້ານເຮົາໄດ້ແນວໃດ? ທາງເຟສ. ທາງເຟສບຸກເນາະ. ສ່ວນຫຼາຍລູກຄ້າຮ້ານພີ່ໆກະຮູ້ຈັກທາງເຟສບຸກເນາະ. ມາເບິ່ງທາງນີ້, ຕັ້ງແຕ່ຕອນພີ່ໆບໍ່ທັນມີໜ້າຮ້ານພຸ້ນແຫຼະເນາະ, ຕັ້ງແຕ່ປີ 2019 ເນາະ. ດຽວນີ້ພີ່ໆກະກຳລັງປັບປຸງໜ້າຮ້ານໃໝ່, ກໍໜ້າຈະເປັນຮ້ານແບບຄ້າຍໆຄືຮ້ານຂາຍເຄື່ອງຍ່ອຍ ແລະ ລູກຄ້າຫຼາຍໆທ່ານອາດຈະບໍ່ຮູ້ເນາະ, ແຕ່ທີ່ຈິງພີ່ໆຈຳໜ່າຍທັງລາຄາສົ່ງ ລາຄາຍ່ອຍເນາະ, ສົ່ງຮ້ານຄ້າທົ່ວປະເທດນຳ. ສຳລັບຮ້ານເຄື່ອງໃຊ້ໄຟຟ້າ ຮ້ານໃດທີ່ສົນໃຈສິນຄ້າທີ່ຈະໄປຂາຍໜ້າຮ້ານເນາະ, ພີ່ໆມີເຄື່ອງນຳເຂົ້າທັງໄທ ແລະກະປະເທດຈີນນຳ, ຢາກໄດ້ລາຄາສົ່ງ ສອບຖາມຕິດຕໍ່ມາເບີຫຼັງໄມໄດ້ເລີຍເດີ, ເບີ 97812003 99310546 ອີກເທື່ອໜຶ່ງ. ສຳລັບສະຖານທີ່ເຮົາແມ່ນບ້ານໂພນປາເປົ້າ ເມືອງສີສັດຕະນາກ ຕິດກັບອະນຸສິດຂົນສົ່ງຈັ່ງຊີ້ເລີຍ. ມາ ດຽວໄປຖາມກ່ອນວ່າອັນນີ້ແມ່ນອະນຸສິດສາຂາໃດ. ສຳລັບຮ້ານພີ່ໆນີ້ກະເບິ່ງປ້າຍນີ້ເລີຍນີ້ ເຫັນບໍ່ ປ້າຍໜ້າຮ້ານເຮົາ ພີ່ໆແອບານ ແລະ ເຄື່ອງໃຊ້ໄຟຟ້າ. ດຽວພີ່ໆຈະປ່ຽນປ້າຍໃໝ່ນຳເນາະ. ສຳລັບຊ່ວງນີ້ແມ່ນກຳລັງປັບປຸງເດີ, ກໍມາເບິ່ງເຄື່ອງສິນຄ້າໄດ້ຄືເກົ່າ. ຮາໂຫຼ ສະບາຍດີ. ຂໍສອບຖາມແດ່ນີ້ ຂອງອະນຸສິດນີ້ ສອບຖາມແດ່ ອັນນີ້ແມ່ນອະນຸສິດເຮົາແມ່ນສາຂາໃດນີ້? ອັນນີ້ແມ່ນສາຂາໂພນປາເປົ້າ ໜ້າປ້ຳນ້ຳມັນໂພນສະຫວັນ. ເຫັນພີ່ໆມາຝາກເຄື່ອງເລື້ອຍຢູ່ບໍ່? ແມ່ນ ມາຝາກຕະຫຼອດເລີຍ. ສຳລັບລູກຄ້າທ່ານໃດທີ່ຢູ່ໃກ້ອະນຸສິດຂົນສົ່ງເນາະ ຄືຢູ່ແຂວງຂອງທ່ານເນາະ, ລໍຖ້າຮັບບິນໄດ້ເລີຍເນາະ. ຮ້ານພີ່ໆກັບອະນຸສິດຕິດກັນເລີຍເນາະ, ລໍຖ້າຮັບບິນພາຍໃນ 5 ນາທີເລີຍເນາະ. ແມ່ນ 5 ນາທີ. ດຽວລູກຄ້າພີ່ໆມານີ້ຈັດດ່ວນເລີຍເດີ. ແມ່ນ. ເຂົາເຈົ້າລໍຖ້າບິນ. ດຽວມາເບິ່ງ ຍັງມີຂົນສົ່ງຂອງຢູນີເທວທີ່ເພິ່ນເປີດໃໝ່, ບໍ່ໄດ້ນັດກັນກ່ອນໃດ ບໍ່ໄດ້ຣີວິວກ່ອນ. ຮາໂຫຼ ສະບາຍດີອ້າຍສອນ. ສະບາຍດີ. ອັນນີ້ຄືຂອງຂົນສົ່ງຢູນີເທວເນາະ. ສຳລັບທ່ານໃດຢາກຝາກຂົນສົ່ງຢູນີເທວ ຝາກກັບພີ່ໆໄດ້ເລີຍເນາະ. ຢູ່ນຳກັນເລີຍ, ເຈົ້າຂອງອັນດຽວກັນຫັ້ນແຫຼະເນາະ. ເຈົ້າ ເຈົ້າ. ລໍຖ້າຮັບບິນພາຍໃນ 5 ນາທີຫາ 10 ນາທີ ຄືພີ່ໆບອກຫັ້ນເລີຍເນາະ. ນີ້ຢູ່ຕິດກັນເລີຍ. ອ້າຍຊື່ຫຍັງເກາະ? ຊື່ສອນ ສອນເນາະ. ຢູນີເທວແມ່ນສາຂາຫຍັງອັນນີ້? ສາຂາໂພນປາເປົ້າ ໜ້າປ້ຳນ້ຳມັນ. ດຽວກັນ ອະນຸສິດຈະຄືກັນເນາະ. ຊື່ດຽວກັນ. ລູກຄ້າຕ່າງແຂວງລໍຖ້າຮັບເຄື່ອງໄດ້ເລີຍເນາະ. ເຈົ້າ. ອັນນີ້ຈະຕົວຈິງເລີຍເນາະ, ພີ່ໆກໍຝາກປະຈຳຢູ່ເລີຍແຫຼະເນາະ. ອັນນີ້ ແມ່ນແລ້ວ ແມ່ນແລ້ວ. ສ່ວນສາຂາອື່ນກໍຄືລູກຄ້າສະດວກຢູ່ໃກ້ບໍລິສັດໃດເນາະ ພີ່ໆກໍຝາກໃຫ້, ແຕ່ວ່າທີ່ລູກຄ້າໄດ້ບິນໄວທີ່ສຸດກັບພີ່ໆຄືອະນຸສິດ ແລະ ຢູນີເທວ ມາຢູ່ຕິດກັນເລີຍເນາະ. ແມ່ນ. ພີ່ໆກໍຝາກເຄື່ອງງ່າຍເນາະ, ໃຫ້ທີມງານຊຸກລໍ້ມາແປັບດຽວເນາະ. ໂອເຄ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂອເຄ ຝາກອີກເທື່ອໜຶ່ງ ພີ່ໆມືອາຊີບ ວ່ອງໄວ ໂປ່ງໃສ ທັນສະໄໝໄປກັບພີ່ໆເດີ. ຂອບໃຈ.